ໝົດແລ້ວ ກາຍເຊົາແລ້ວ. ບໍ່ມີແທ່ນບໍ່ມີຫຍັງຊ້ຳ. ອ້າວ ຊ່າງວ່າຊິຢຸດແລ້ວ. ຊິຢຸດລະ ຫາກໄດ້ສອງເທື່ອນີ້ແຫຼະວ່າຊິຢຸດ. ວ່າຊິຢຸດສອງເທື່ອແລ້ວ. ໂດຍ. ຂາຍເບິດກໍຊິຢ່າແຫຼະວ່າຊັ້ນ. ໂອ້ຍ ຂອງຍັງບັກຫຼາຍ. ເອົາ ພີ່ນ້ອງເອີຍເນາະ ປ້າເດີ ຂອງບັກຫຼາຍໜຶ່ງ ສາວແຕວ ຂອງບັກຫຼາຍພຸ້ນ. ກວ່າຫັ້ນຈະໄດ້ແນ່ ຕອນນີ້ຄົບໄດ້ນີ້ ຫັ້ນຈະຍັງບໍ່ມີເທົ່າໃດຢາຢູ່. ເນາະ ໂອ້ໂຫ ໂອ້ ແມ່ນຫຍັງນີ້ ຢາກໄດ້ບໍ່? ຢາກໄດ້. ເຮີ້ຍ ຂອງບັກຫຼາຍຍັງວ່າອັນນັ້ນ ຢາກອັນນັ້ນເນາະ ສາວແຕວ. ໂດຍ. ໂອ້ ໂອ້ ກອງຫອຍມັນກໍເພແລ້ວ. ໃສ ເປັນຈັ່ງໃດນະ? ອັນນີ້ບໍ່ຫອຍນະ? ໂອ້ຍ ເຮັດໄດ້ນີ້ ໃຜເຮັດໃຫ້ນີ້? ອັນນີ້ໄດ້ ໂອ້ຍ ຍໍໄປຍໍມາເນາະ. ໂອ້ ໜັກຊັບເລີຍນີ້. ໂອ້ ເຄື່ອງໃສ່ແລ້ວມັນແຮງໜັກ. ຮອດຢູ່ບໍ່? ເຖິງຢູ່ບໍ່ລະ? ອຶບ ຍັງໜ້ອຍເດີ. ໂອ້ຍ ເຮັດໄດ້ນີ້ ເບິ່ງດູ ຈະບໍ່ເຖິງບໍ່? ຫຼັບຕາເດີ. ໄດ້ບໍ່? ໄດ້ ໄດ້ບໍ່? ໄດ້ ໄດ້. ອີກໜຶ່ງ. ຮະ? ອີກໜ້ອຍໜຶ່ງ. ເບິ່ງເດີ. ອັນນີ້ໃຫ້ໃຜນີ້? ໃຫ້ຂ້ອຍນີ້? ໃຫ້ໜ່ວຍດຽວກໍໄດ້ມັ້ງ ປ່ອຍຈົ່ງໄວ້ໃຫ້ຄົນມາຊື້. ເພາະວ່າເປັນຫຍັງໜ່ວຍດຽວຫັ້ນແຫຼະ. ເອົາໂລດ. ຮະ? ເອົາໂລດ. ເອົາແລ້ວ. ຂ້ອຍເອົາຕົວນ້ອຍພຸ້ນ ເອົາຕົວນ້ອຍພຸ້ນ. ເຮົາກໍຢາກໄດ້ຢູ່ ເຮົາເວົ້າແບບ ເວົ້າໃດກໍໄດ້. ຂ້ອຍໄດ້ແລ້ວແລ້ວ. ເຂົາເວົ້າແບບມາລະຍາດຢູ່ ເຂົາເວົ້າ ເຈົ້າກໍຢາກໄດ້ຢູ່ເນາະ. ເດ ຢາກໄດ້ບໍ່ຕົ້ນນີ້ຕິ? ໄປປູກໃສ່ໜ້າບ້ານບໍ່? ເຈົ້າຂີ້ຄ້ານຫັ້ນແຫຼະ. ກິນນີ້ແຫຼະ ຂອງຝາກຂອງຕ້ອນເພິ່ນເນາະ. ໂອ້ຍ ເອົາຖົງໃຫຍ່ໃສ່ບໍ່? ມີຖົງໃຫຍ່ບໍ່? ເອີຍ ເອົາໄດ້ສ່ຳນີ້ກໍໄດ້. ຂອບມຸກຂອບໃຈຫຼາຍເອີຍເນາະ ຂອບມຸກຂອບໃຈຫຼາຍ. ຢູ່ດີມີແຮງ. ໝາກຫຸ່ງ. ໂອ້ ໝາກຂາມຫວານກໍມີອີກ. ໂອ້ຍ ໝາກກອກມີຢູ່ ແຕ່ມັນຫ່ຽວນະ. ເອົາໝາກກອກນະ. ອໍ ບໍ່ເປັນຫຍັງດອກ. ຂອບມຸກຂອບໃຈຫຼາຍໆ. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດ ອຸທຸມພອນ ຄືເກົ່າເນາະ. ພໍ້ກັບບ່າວຈິດມື້ນີ້ ພີ່ນ້ອງເອີຍເນາະ ທາງບ່າວຈິດເອງກະພາ FC ເນາະ ມາຢ້ຽມມາຢາມທັງສາວແຕວເນາະ ພີ່ນ້ອງເນາະ ຫຼືວ່າສາວຈ້ອຍເພິ່ນຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ເນາະ ມີວຽກມີງານແດ່ພີ່ນ້ອງເນາະ ຢູ່ທາງບ້ານປ່າໄລ່ເນາະ ບ້ານພໍ່ເຖົ້າແມ່ເຖົ້ານີ້ແຫຼະພີ່ນ້ອງເນາະ ມາກັບທາງມີນາເພິ່ນ ແລະ ມື້ນີ້ ມື້ອື່ນ ມື້ຮື ຢຸດງານພີ່ນ້ອງເນາະ ເພາະວ່າເນື່ອງຈາກວ່າເຮັດບຸນເນາະ ຊິໄດ້ເຮັດບຸນໃຫ້ກັບທາງພໍ່ເຖົ້າທີ່ວ່າເພິ່ນຈົມນ້ຳ ຈົມນ້ຳຫວ່າງ 2-3 ປີທີ່ແລ້ວຫັ້ນແຫຼະພີ່ນ້ອງເອີຍເນາະ ຄົບຮອບແລ້ວ ບາດນີ້ກໍໄດ້ ກໍເລີຍຕ້ອງໄດ້ຢຸດງານ ຊ່ອຍວຽກຊ່ອຍງານເພິ່ນ ບ່າວຈິດເອງກໍໄດ້ເນາະ. ມື້ນີ້ຂຶ້ນມາທາງນີ້ເນາະ ກໍເລີຍເນາະ ມີໂອກາດໄດ້ແວະຂຶ້ນມາຫາທາງສາວແຕວເພິ່ນ. ດຽວທາງບ່າວຈິດເອງກໍຊິພາ FC ໄປຢ້ຽມໄປຢາມເບິ່ງເນາະ ແລ້ວກໍມາເບິ່ງ ຕ່າງມາອັບເດດ ແລ້ວກະມາທ່ຽວມາຊົມເບິ່ງພີ່ນ້ອງເນາະ ວ່າເປັນແນວໃດເນາະ ບໍ່ໄດ້ເຫັນກັນແຕ່ເຫິງແລ້ວ ຢູ່ດີມີແຮງຢູ່ບໍ່ເນາະ. ເອົາໆ ພີ່ນ້ອງເອີຍເນາະ ບັດນີ້ກໍຊິໄດ້ພາ FC ໄປເບິ່ງໄປຊົມນຳກັນເລີຍ ໄປພີ່ນ້ອງເອີຍ. ພຸ້ນພີ່ນ້ອງເນາະ ມາກັບທາງສາວມີນາຄືເກົ່າພີ່ນ້ອງເນາະ. ສະບາຍດີ ສະບາຍດີ ໄປ ສະບາຍດີເບິດທຸກຄົນເດີເນາະ. ໄປຢ້ຽມໄປຢາມເບິ່ງທາງສາວຈ້ອຍ. ຫ່ວຍ ຄື ເປີດຮ້ານຄ້າບໍ່? ມີບໍ່? ເອີ ເຫັນໃນຄລິບ. ແມ່ນບໍ່? ໄດ້ຍິນວ່າເພິ່ນເປີດຮ້ານຄ້າ ເຮົາກໍບໍ່ໄດ້ມາຈັກເທື່ອເນາະ. ແມ່ນ ແລະ ທັງເຮືອນທັງຊານເພິ່ນມີແຕ່ເຄື່ອງປູກຂອງຝັງແທ້ນີ້ພີ່ນ້ອງເອີຍ ເນາະ ມີແຕ່ຜັກ ສະຫຼົງສະລີແທ້. ເອີ ໄປຊະ ໄປເທື່ອທີໄດ້ຂອງຕ້ອນເນາະ. ເອີ ເຮົາກໍມີຂອງຕ້ອນຄືກັນ ມື້ນີ້ກໍໄດ້. ໄປພີ່ນ້ອງເນາະ ໄປຢ້ຽມໄປຢາມເບິ່ງກ່ອນ ທັກທາຍສະບາຍດີ ເບິ່ງກ່ອນ ຢູ່ດີມີແຮງຢູ່ບໍ່ເນາະ. ໂອ້ຍ ເຫິງປານໃດເດ້ ສຽງບໍ່ຈິດຈັ່ງຊິກັບເຂົ້າມາເປັນຄືເກົ່ານີ້ພີ່ນ້ອງເອີຍ. ເວົ້າຫຼາຍກະເມື່ອຍເດ້ພີ່ນ້ອງເນາະ ສຽງເຮົາ ເຮົາເວົ້າຫຼັງເດ້ ເຮົາເວົ້າຫຼັງແດ່. ອໍ ໂດ ຖືກແທ້ນີ້ ປຸງໃຫ້ໃຜກິນນີ້. ອ້າຍເນາະ ສະບາຍດີເອື້ອຍ ສະບາຍດີ ສາມີນາ ສະບາຍດີເພິ່ນແດ່. ເອີ ສະບາຍດີ ເອີ ສະບາຍດີຄົນນ້ອຍ. ໄຂ່ຈັ່ງດຽວ. ໄຂ່ບໍ່? ໄຂ່ໄດ້ບໍ່? ໄຂ່ນີ້ເດ້. ຖ້າລາວເປັນໄຂ່ນະ. ກິນໄດ້ບໍ່ນົມນະ? ນົມກິນໄດ້. ກິນໄດ້ເນາະ. ແມ່ພັກວ່າບະ ກິນບໍ່ໄດ້. ແມ່ນຫຍັງເກາະ? ກິນບໍ່ໄດ້. ເຂົ້າກັບຂະໜົມຍັງກິນບໍ່ໄດ້. ເຂົ້າ ເອົາເຂົ້າເພິ່ນກິນບໍ່ໄດ້ກິນບໍ່? ບໍ່ໄດ້ກິນເຂົ້າ. ເອົ້າ ຈັ່ງວ່າເດ້ ຄະລຳບໍ່ ຫຼືວ່າ? ບໍ່ ບໍ່ໄດ້ຄະລຳ ເພິ່ນຫຍ້ຳບໍ່ໄດ້. ເອົາ ຫຍ້ຳບໍ່ໄດ້ ເຈັບຄໍ. ໂດຍ. ໂອ້ຍ ຍົກເອົາເນາະ. ໂດຍ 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 ພີ່ນ້ອງເອີຍ. ໄດ້ຢູ່. ເອີ ຜູ້ໃດນັ່ງໃກ້ໆກັນກັບທາງເອື້ອຍແຕວພຸ້ນນະ ໂຕ ຊື້ມາຕ້ອນບັກຫຼ້າເອີຍ. ເພິ່ນວ່າ ເພິ່ນນະ ເພິ່ນຂາຍເຄື່ອງຄືກັນເດ້ເນາະ. ຂາຍເຄື່ອງແລ້ວເພິ່ນບໍ່ເອົາບໍ່? ໃຫ້ສາວບໍ່? ສາວຊື້ເຄື່ອງເດ້. ເປັນໄອ ເອົາ ເກັບໄວ້ ໂອເຄ. ເອີ ເອົາ ນັ່ງນຳກັນພຸ້ນ. ຂາຍເຄື່ອງ ເພິ່ນນະຂາຍເຄື່ອງ ຊິຂາຍດີຢູ່ບໍ່? ບໍ່ຄ່ອຍໄດ້ຂາຍ ຂາຍ ເປັນໄຂ້ເນາະ. ເອີ ລະວັງແມ່ຕິດນຳອີກ. ແມ່ເປັນກ່ອນລູກ. ແມ່ບໍ່? ເອີ ທາງບໍ່ຈິດເປັນແລ້ວກໍຕໍ່ຂ້ອຍ. ເອີ ທາງລູກ ມາແລ້ວກໍເປັນຜູ້ໃຫຍ່ແລ້ວກໍມາຕິດເດັກນ້ອຍບັດນີ້ເນາະ. ອາບນ້ຳລ່າສຸດທາງປ້າບຸນມາ ຫາກະອາບມື້ນີ້. ຫາກະອາບມື້ນີ້. ໂດຍ ເຈົ້າເດ້. ເອີ ອີ່ຫຼີຊະນີ້ເນາະ ໄຄແດ່ເດ້ໂຕເຈົ້ານັ້ນ ໄຄແດ່ບໍ່? ໂດຍ. ເອີ ເອີຍເນາະ ພີ່ນ້ອງເອີຍ. ເອີ ມາຢ້ຽມກ່ອນ ມື້ນີ້ບໍ່ໄດ້ມາແຕ່ເຫິງແລ້ວ. ໂດຍ ເປັນເດືອນແລ້ວຈ້ະ. ເປັນເດືອນແລ້ວເນາະ. ເດືອນໜຶ່ງພໍ້ກັນເທື່ອໜຶ່ງ ເນາະ. ແມ່ນຫຍັງ? ເອົາຫຍັງ? ເອົາຫຍັງ? ເອົາແມ່ ເອົາແມ່. ເອີ ເອົາຂອງຫຼິ້ນບໍ່? ເອົາ ເອົາ ໂຕນີ້ເດີ ເດີ ເອົາ ເອົາເດີ ເດີ. ເອີ ມັນບໍ່ແມ່ນຈຸກເນາະ. ເຮັດໃຫ້ບ່າວເບິ່ງເບິ່ງ. ເຮັດເປັນບໍ່ນີ້? ເຮັດໃຫ້ເບິ່ງດູຫາ. ເຮັດໃຫ້ສາວເບິ່ງ. ລອງດູ ເຮັດເປັນບໍ່? ເອົາສອງອັນ. ເອີຍ. ເອົາຫຍັງ? ເອົາຖົ່ວບໍ່? ເອົາບໍ່? ເອົາແມ່ໄປເອົາໃຫ້ເບິ່ງ. ເອົາບໍ່? ມັນຫຍັງນະ? ເອົາຫຍັງ? ເອົາລົງໄປເອົາ ມາເອົາ. ເອົາລົດບໍ່? ເອົາລົດບໍ່? ເອົາ ຈະເອົາໃຫ້ ເອົາ. ໂອ້ໂຫ ບໍ່ສະບາຍເດ້ຕົນໂຕເນາະ. ອ້າວ ໃຜຊິເຮັດແນວນັ້ນ? ຊິບໍ່ແພງແມ່ນີ້. ເອີ ບໍ່ແພງບໍ່? ແມ່ໄດ້ທະເນາະຖະໜອມຢູ່. ລູກບໍ່ຕີແມ່. ເອົາ ເອົາ ໃຫ້ໄດ້ໃຈເພິ່ນຊະ ໃຫ້ໄດ້ໃຈເພິ່ນ. ເອົາແມ່ ເອົາ ເອົາໄມ້ມາເດີ ໄປເບິ່ງ. ໄປມາໄຫນວະ ເບິ່ງດູຫາ. ນ້ອງມາຫຼິ້ນນຳໄປ ໃສ່ເອົາໄມ້ເດ້. ເອີ ໃສ່ເອົາໄມ້ເດ້. ແອວເນາະ ພີ່ນ້ອງເນາະ. ປາໂທ້ ເຄື່ອງປູກຂອງຝັງເພິ່ນ ພີ່ນ້ອງເດີ. ຜັກຫອມນີ້ເນາະ. ຜັກບົ່ວ ຜັກຫອມ. ໂອ້ ປູກຫຼາຍເນາະນີ້. ເອີ ແມ່ນຫຍັງຫັ້ນນະ? ອັນໃດຈັ່ງວ່າ ປາໂທ້ ຫຼາຍເນາະ. ນານດຽວມີຄົບ ຈະເຫັນບໍ່? ຮະ? ໝາກສີດຸງສີດາ. ເອີ ສີດຸງສີດາມີຄົບເນາະ. ສີດາຫຍັງນີ້ເນາະ? ເບ້ຍຫຼາຍແທ້ນີ້. ເບ້ຍໝາກສີດາບໍ່? ລຳໄຍກໍມີບາດນີ້. ອ້າວ ສຸດຍອດເລີຍນະ ພີ່ນ້ອງເອີຍເນາະ. ບໍ່ທຳມະດາ. ເອີ ເອີ ເຮັດໃຫ້ເພິ່ນສຳເລັດ. ບໍ່ໄດ້ເດ້ເນາະ. ໂອ້ ໝາກສີດຸງສີດີເນາະ. ໄປ ປັນໄດອາການຕອນນີ້ ໜາວບໍ່? ອ້າວ ໄປເອົາໂລດ ໄປເອົາ ຈັກໜ້ອຍໃຫ້ອີກຫັ້ນ. ເອີຍ ມາບໍ່ຖືກຊ່ວງຈັກແຫຼະອັນນີ້ເນາະ ມາຖືກຊ່ວງເພິ່ນໄຂ້ ໄຂ້ແດ່ແລ້ວແມ່ນບໍ່? ໂດຍ. ອໍ ວານກັບມື້ນີ້ໄຂ້ແດ່ແລ້ວ. ອໍ ວ່າໄປໂຮງໝໍພຸ້ນແຫຼະ. ໂດຍ. ໄປໂຮງໝໍ. ໄປສຸກສາລາແດ່ ໄປໂຮງໝໍແດ່. ທັງສຸກສາລາທັງໂຮງໝໍເນາະ. ຫຼາຍເທື່ອໄປ. ໂອ້ຍ ຈັກໄປສັງ ບໍ່ສະບາຍນີ້ກະຕົນກະໂຕຫັ້ນແຫຼະ ພີ່ນ້ອງເອີຍເນາະ. ເປັນ ວ່າໄຂ້ເປັນຕຸ່ມຕິ ໄຂ້ອອກຕຸ່ມ. ໄຂ້ອອກຕຸ່ມ. ເບິ່ງນີ້ກໍໜາວຈັກນີ້ ເຫັນບໍ່? ໜາວໆ ເຈົ້າເດ້ ມັນຄືບໍ່ມີແຮງ ບໍ່ມີແຮງ. ເອີ ບໍ່ມີເຫື່ອມີແຮງແລ້ວວ່າຊັ້ນ. ໄຫ້ແມ່ດິ. ເອີ ຊິໄດ້ແຈ້ງເນາະ ເປັນໄປຈັ່ງນັ້ນເນາະ ມື້ນີ້ເບິ່ງຈັ່ງນັ້ນ ໄຫ້ແມ່ ແຂນຍັງ ເຮັດໄປຈັ່ງເນາະ. ເປັນມາໄດ້ຈັກມື້ແລ້ວເຈົ້ານັ້ນ? ເຫິງແລ້ວ. ເຫິງແລ້ວຕິ? ແຕ່ເດືອນທີ່ແລ້ວ. ອໍ ຢານະມີກິນຢູ່ບໍ່? ກິນຢູ່. ເຫັນວ່າຊິກິນໄປນຳເນາະ ຄືຊິແຫຼະ ກໍແມ່ນຜູ້ເປັນແມ່ເປັນນີ້ ຈັກໃຜຊິເບິ່ງແຫຼະ. ເບິ່ງລູກກ່ອນ ເບິ່ງລູກກ່ອນເນາະ. ແມ່ບໍ່ເປັນຫຍັງເນາະ. ເອີ ກິນຢາກະສະໜາກະເຊົາ ຢູ່ ກິນຢາແລ້ວກໍພາກັນນອນ. ກິນຢາແລ້ວພາກັນນອນຕິ? ໂດຍ. ບໍ່ໄດ້ຂາຍເຄື່ອງເຫິງແລ້ວ. ບໍ່ໄດ້ຂາຍແຕ່ເຫິງແລ້ວ. ໂອ້ ມັນເປັນແນວໃດ? ເອົ້າ ຄືຖ້າຢູ່ໃນຊ່ວງປົກກະຕິນີ້ເປັນຈັ່ງໃດ? ຮ້ານຄ້າຮ້ານຂາຍເຮົາ ຄືເຮົາຢູ່ດີມີແຮງນີ້ ເຮົາອອກມາຂາຍຢູ່ນອກບໍ່? ໂດຍ. ມັນຍາກບ່ອນວ່າງແດ່ ບໍ່ມີບ່ອນວ່າງ. ພີ້ເນາະ. ໂດຍ. ເຮົາວ່າຂໍອະນຸຍາດນຳນີ້ ເຮົາເຮັດຢູ່ພີ້ນີ້ພໍດີແຄມທາງເລີຍ. ໂດຍ. ຖ້າເຮົາມາເປີດຢູ່ໃນເຮືອນເລີຍນີ້ ຫຼາຍຄົນເຂົາເຂົ້າມານີ້ ເຂົາບໍ່ຈັກໄດ້ວ່າເຮົາຂາຍຂອງ. ຄັນເຮົາມີບ່ອນວ່າງຫັ້ນ ມາວ່າງນອກນີ້ກໍໄດ້ ແຕ່ວ່າແດດ ແດດເນາະ. ໂດຍ. ແດດ. ເນາະ ເຮົາຕ້ອງເຮັດຮ້ານຕ່າງຫາກໂລດຫັ້ນນະ ໃນຄວາມຄິດຂອງບ່າວຈິດ ພີ່ນ້ອງເອີຍເນາະ. ລູກຄ້າກາຍແຄມທາງມານີ້ ບ່າວຈິດເຊື່ອວ່າ ໂອ້ຍ ຫຼາຍໆຄົນເຂົາກໍເຫັນຫັ້ນນະ. ໂດຍ. ອັນນີ້ມັນເປັນຢູ່ໃນລັກສະນະ ດຽວໆ ຈັກໜ້ອຍຊິເຂົ້າໄປເບິ່ງ ເປັນຈັ່ງໃດຫັ້ນນະ ພີ່ນ້ອງເອີຍ. ເຂົ້າໃນແລ້ວ ເຂົ້າໄປໃນແລ້ວ. ຢ່າລັອກ ຢ່າລັອກ ໃຄກວ່າດຽວເພິ່ນໃຫ້. ແຕ່ວ່າອັນນີ້ບໍ່ຈັກຕິ ຈັ່ງໄຄນະເນາະ. ຕົວບິດເລັກນ້ອຍເນາະ ແມ່ນບໍ່? ໂດຍ. ຂາຍນຳກິນນຳເນາະ ໃຄກວ່າໄປຊື້ຂອງຄົນອື່ນເນາະ. ໂດຍ. ໃຄກວ່າໄປຊື້ຂອງເຂົາເຈົ້າວ່າຊັ້ນ. ໂອ້ຍເນາະ ກົດໜາວກໍຈອດຢູ່ ແມ່ນແທ້ໆເນາະ ຍັງບໍ່ຊ່ວງຄັກປານໃດເບິ່ງ. ໂດຍ. ເອີ. ເພິ່ນເຮັດຫຍັງຫົນທາງບໍ່? ອໍ ບ່ອນເຂົາເປີດຕູ້ຫັ້ນບໍ່? ບໍ່ ນີ້ເຂົາຂຸດ ວັດວິດ ເຂົາຄູນເຮືອນເຂົາ ຄູນເຮືອນເຂົາ. ຄູນເຮືອນໃສ? ເຮືອນເຂົາປຸກໃໝ່. ເອົາດິນນັ້ນມາ ເອົາ ເລື່ອງວັດນີ້ຊິເປັນຈັ່ງໃດ ເລື່ອງວັດນີ້? ຄືພາກັນມ້າງ ຫຼືວ່າບໍ່ໄດ້ເອົາໄມ້ໄຜ່ອອກບໍ່? ຕັ້ງແຕ່ເຂົາເຈົ້າດຸດທາງຫັ້ນແຫຼະ. ອໍ ວັນນີ້ແປງ ບັດນີ້ເນາະ ຈັ່ງແປງເນາະ. ເຂົາອະນາໄມ ຊິເຮັດບຸນນີ້ແຫຼະ ບຸນກອງເຂົ້າ ບຸນເດືອນ 3 ນີ້. ອໍ ບຸນກອງເຂົ້າເນາະ. ມີຍ່າມາຢູ່ ແລ້ວກະເຮັດບຸນ. ອໍ ເຮີ້ຍເນາະ ເອົາ ເອົາ ພີ່ນ້ອງເອີຍ ເບິ່ງແດ່ ທາງນີ້ກໍໄດ້ ຍັງແຕ່ໃນມັນ. ໂອ້ ຜັກກາດບໍ່ນະ? ໂດຍ ກາດ ດອກໝາກ ດອກກາດຊອມ ຜັກກາດຊອມເນາະ ລວມເລີຍ. ໂດຍ. ໝາກສະດຸງສາລີເນາະ. ໂອ້ ຖືກສາວ ໂອ້ໂຫ ເກັ່ງແທ້ວ່າ ສຸດຍອດ ເກັ່ງ ເກັ່ງ ເກັ່ງ. ບໍ່ໄດ້ຍົວະ ບໍ່ໄດ້ຍົວະເນາະ. ບັດໄປຊື້ຂອງເດ້ຊະ ສະແຕວ? ກໍຝາກນຳປ້າ ປ້າແດ່ ແລ້ວກໍນ້ອງໄປຊື້ຢູ່ເຊໂນແດ່ ດົງເຫັນແດ່. ໄປຊື້ເອງບໍ່? ມີບໍ່ບາງເທື່ອ? ເຮົາຝາກເລື່ອຍຫຼາຍກໍເກງໃຈເດ້. ໂດຍ ລາງເທື່ອບາງທີເຮົາຢາກໄດ້ຂອງ ຫຼາຍຊິເປັນດົງເຫັນ ເຮົາໄກ ແມ່ນ ໄປກັບກໍ 40 ພັນ. ໃນການຊື້ຂອງນີ້ເຮົາ ມັນບໍ່ສ່ຳໄປຊື້ເອງ. ໂດຍ ບາງເທື່ອທີ່ເຮົາມັກເດ້ ເຮົາມັກຕົວນີ້ເດ້ ເຮົາຢາກມາຊື້ຕົວນີ້ ແລະ ລາຍການເຮົາບອກໃຫ້ເຂົາເຈົ້າໄປຊື້ນະ ບາງເທື່ອບາງທີເຂົາບໍ່ຢາກຕຳຕິຕຳໄຕ້ນຳເດ້. ເກງໃຈ ນ້ຳມັນລົດແຮງແພງເດນີ້. ເກງໃຈນະ. ແມ່ນໆ ຫາກຕົວເອງນີ້ຍັງບໍ່ໄດ້ມີເນາະ ແມ່ນບໍ່? ລົດນະ ຍັງ ແປງລົດໄຟຟ້າກໍຍັງຄິດຢູ່ ວ່າຊິມີເງິນກໍເປັນໄຂ້ວ່າຊັ້ນ. ຊິມີເງິນເປັນໄຂ້ເປັນໜາວມາໃສ່ເນາະ. ອົດເອົາ ວ່າຊິຂາຍໝົດແລ້ວກໍເຊົາແລ້ວ. ບໍ່ມີເທັນບໍ່ມີຫຍັງຊ້ຳ. ອ້າວ ຊ່າງວ່າຊິຢຸດແລ້ວ. ຢຸດລະ ຫາກໄດ້ ສອງເທື່ອນີ້ແຫຼະວ່າຊິຢຸດ. ວ່າຊິຢຸດສອງເທື່ອແລ້ວ. ໂດຍ ເອົາໄປເບິ່ງດູ ໄປເບິ່ງດູ ເບິ່ງດູ ເປັນຈັ່ງໃດຄືວ່າຊິຢຸດ ສາວແຕວເອີຍ. ເອົາ ພີ່ນ້ອງເດີເນາະ ມາຢ້ຽມມາຊົມກ່ອນ. ຂາຍເບິດກໍຊິຢ່າແຫຼະວ່າຊັ້ນ. ໂອ້ຍ ຂອງຍັງບັກຫຼາຍ. ເປັນຫຍັງນະ? ໂອ້ຍ ເອົາ ພີ່ນ້ອງເອີຍເນາະ ປ້າເດີ ຂອງບັກຫຼາຍໜຶ່ງ ສາວແຕວ ຂອງບັກຫຼາຍພຸ້ນ. ກວ່າຫັ້ນຈະໄດ້ແນ່ ຕອນນີ້ຄົບໄດ້ນີ້ ຫັ້ນຈະຍັງບໍ່ມີຮອດຢາອີກ. ເນາະ ໂອ້ໂຫ ໂອ້ ແມ່ນຫຍັງນີ້ ຢາກໄດ້ບໍ່? ຢາກໄດ້. ເຮີ້ຍ ຂອງບັກຫຼາຍຍັງວ່າອັນນັ້ນຢາກອັນນັ້ນເນາະ ສາວແຕວ. ໂດຍ ໂອ້ ຮະ ໃຊ່ອັນນັ້ນນະ ໃນຖົງຢາງນະ ເອົາມາໃຫ້ສາວເບິ່ງດູ. ເອົາຂອງເລ່ນໄປ ຢູ່ຖົງຢາງ. ຂອງເລ່ນບໍ່ນະ? ເອົາ ຢາກຊອບເບິ່ງ. ເດີ ເບິ່ງ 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 ພີ່ນ້ອງເນາະ ເຄື່ອງຄ້າຂອງຂາຍ ເປັນປະເພດພວກຂອງດຸງຂອງຫຼິ້ນນຳແດ່ເນາະ. ນົມ ມີນົມ ມີນົມ ສະປີໄດ້ອັນນີ້ເນາະ ຄັກຢູ່ພີ່ນ້ອງເນາະ. ແຕ່ວ່າທາງບໍ່ຈິດວ່າ ຖ້າຫາກວ່າເຮົາມີງົບປຸກຢູ່ຂ້າງນອກນີ້ຊິໂອເຄກວ່ານີ້ຫັ້ນນະ ເພາະວ່າທຳເລມັນຊິໄດ້ຫັ້ນນະ ພີ່ນ້ອງເອີຍເນາະ. ທາງນີ້ນະ ເວົ້າບໍ່ຊ່າງ ບໍ່ໄດ້ຂາຍໃຫ້ຄົນບ້ານເຮົາເອງ ແຕ່ວ່າຂາຍໃຫ້ຄົນບ້ານອື່ນຫັ້ນນະ. ເພິ່ນຂາຍນະ ຊິອຸດໜູນຊ່ອຍເພິ່ນນີ້ເນາະ. ເທົ່າໃດນີ້ສາວແຕວ? ນີ້ ອຸດໜູນຊ່ອຍກ່ອນ ແສນເບິ່ງ. ອຸດໜູນຫັ້ນໄວ້ເພິ່ນກ່ອນ. ຄູ່ລະເທົ່າໃດ? 10 ພັນ ຄູ່ລະ 10 ພັນເນາະ. ເດີ ເອົາເດີ ເອົາເດີ ເອົາອຸດໜູນຊ່ອຍແດ່. ຜູ້ຍິງຜູ້ຊາຍ. ຜູ້ຍິງ ອັນນີ້ຂອງເດັກນ້ອຍ. ໂອ້ ເດັກນ້ອຍຄືແມ່ໃຫຍ່ກໍໃສ່ໄດ້. ໃຫ້ ມີແຕ່ໃຫ້ກັບໃຫ້ ເປັນຜູ້ບ່າວກໍໃຫ້ແລ້ວບາດນີ້ເນາະ. ຄົນລະຄູ່ເຮົາເນາະ. ໄດ້ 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 ໄດ້. ຄົນລະຄູ່ເຮົາ ຄູ່ນີ້ ຄູ່ນີ້. ນັ້ນກໍໄດ້ເດ້. ເດີ ພີ່ນ້ອງເອີຍເນາະ. ໄດ້ຄົນລະຄູ່ກໍພໍແລ້ວ. ຂະໜົມນີ້ ໂອ້ຍ ຢູ່ຮ້ານກໍມີພີ່ນ້ອງເນາະ. ລົງເທົ້າຊ່ອຍເພິ່ນ. ໂອ້ ເອົາລົງເທົ້າຊ່ອຍ. ເບິ່ງ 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 ຊິເອົາໃຫ້ທາງສາວແຕວກ່ອນ. ອ້າວ ໃຫ້ 50 ໄປເລີຍ. ຮະ ບໍ່ທອນກໍໄດ້ ບໍ່ທອນກໍຢ່າ. ບໍ່ທອນກໍຢ່າ ບໍ່ທອນກໍຢ່າ. ເອົາອີກກໍໄດ້. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ອຸດໜູນຊ່ອຍ. ເອົາຂະໜົມຊ່ອຍກໍໄດ້. ບໍ່ເປັນຫຍັງດອກ. ຊິເອົາຖົງຢາງນີ້ ເອົາຖົງຢາງນີ້. ແຖມຖົງຢາງໃຫ້ກໍໄດ້ນະເນາະ. ໂອ້ ຄັກເດີພີ່ນ້ອງເດີ. ໂອ້ຍ ໃນໃຈຂ້ອຍບໍ່ຢາກໃຫ້ນັ້ນແຫຼະ ບໍ່ຢາກໃຫ້ຢຸດແຫຼະ. ຄັນມີທຶນກໍວ່າຊິຂາຍຕໍ່ນະ. ເກີດຈາກຫຍັງຈັ່ງວ່າບໍ່ມີທຶນເອົາ? ເປັນໄຂ້. ເປັນໄຂ້ ເປັນໄຂ້ແລ້ວເຮົາບໍ່ໄດ້ຂາຍຂອງແມ່ນບໍ່? ໂດຍ. ແລ້ວເຮັດຈັ່ງໃດຈັ່ງຊິໄດ້ຂາຍນີ້? ແຕ່ວ່າຢູ່ຂ້າງໃນກັບຢູ່ຕັ້ງໄວ້ນອກ ອັນໃດໄດ້ຂາຍ? ສ່ວນຫຼາຍກໍຂາຍໄດ້ຄືກັນ ແຕ່ກໍ ແຕ່ຄົນນຳບ້ານນະ ເຂົາ ແມ່ນບໍ່? ຄົນທີ່ຮູ້ນີ້ມີແຕ່ບ້ານເນາະ. ນັ້ນແຫຼະ ຂໍ້ເສຍຂອງມັນຄືບ້ານອື່ນເຂົາເຂົ້າມາເຂົາບໍ່ເຫັນ. ແມ່ນຢູ່ ຂາຍຢູ່ໃນນີ້ກໍໄດ້ເນາະ ແຕ່ວ່າມັນບໍ່ເຫັນ. ທາງທີ່ດີນັ້ນຢູ່ນອກເນາະ. ໂດຍ ມັນບໍ່ມີແນວຫ້ອຍ ແນວຫ້ອຍກະເພລະ ຢູ່ນອກພຸ້ນ. ໂອ້ ແນວຫ້ອຍຂະໜົມ ເຮົາຍໍໄປມາແລ້ວມັນເພ. ໂອ້ ມັນມີແນວເຂັນ ມັນກະໄດ້ສະບາຍຢູ່. ອັນນີ້ບັດເຈົ້າເອົາເຂົ້າມາແບບນີ້ແຕ່ ອັນນີ້ປະນີ້ເລີຍ ຕົວນີ້ນະ. ອໍ ກໍຈະເປັນບາງຢ່າງ ອັນໃດຫ້ອຍໄດ້ເອົາອອກຫ້ອຍ. ອໍ ຂອງຫ້ອຍມັນກໍເພແລ້ວ. ໃສ ເປັນຈັ່ງໃດນະ? ອັນນີ້ບໍ່ຫ້ອຍນະ? ໂອ້ຍ ເຮັດໄດ້ນີ້ ໃຜເຮັດໃຫ້ນີ້? ອັນນີ້ໄດ້ ໂອ້ຍ ຍໍໄປຍໍມາເນາະ. ໂອ້ ໜັກຊັບເລີຍນີ້. ໂອ້ ເອົາເຄື່ອງໃສ່ແລ້ວມັນແຮງໜັກ. ເອົາເຄື່ອງໃສ່ມັນແຮງໜັກ. ໂອ້ຍ ໂດຍ ໂດຍ ພີ່ນ້ອງເດີເນາະ. ສຸດຍອດພີ່ນ້ອງເອີຍເນາະ. ໂອ້ ເຄື່ອງຂອງເນາະ ເຄື່ອງຂອງລາວນີ້ ຖືວ່າໂອເຄເດ້ພີ່ນ້ອງເນາະ ໂອເຄຢູ່ ຖືວ່າຫຼາຍພໍສົມຄວນຢູ່ເນາະ. ແຕ່ວ່າເຮົາປະໄວ້ເດ້ ເຮົາບໍ່ເອົາເຂົ້ານີ້ຄັກເນາະ. ຢູ່ຂ້າງນອກຊີ້ເນາະ. ມັນຊິນບໍ່? ບໍ່ແມ່ນມັນຊິນ 3 ໂມງເດ້ ທີ່ກອງເພນເດ້. ນີ້ນະ ນີ້ ບໍ່ຈິດນີ້ ບອກແມ່ຝັນຫຍັງມື້ຄືນນີ້? ວ້າຍ ຄັນຝັນຊື້ເລກມານີ້ຊິປຸກຮ້ານນ້ອຍໃຫ້ນີ້ເນາະ. 800 ລ້ານຕິ. 400 ລ້ານກໍໄດ້ນະຕິ. ໂອ້ ພໍດີ ຄັນວ່າເຮັດນີ້ເດີ ພໍດີງາມເນາະ ປຸກຮ້ານຂຶ້ນເນາະ ປຸກຮ້ານຂຶ້ນ. ຫົກເສົານະ ພໍດີເນາະ ຫົກເສົາ. ບໍ່ຂະໜາດນັ້ນ ແມ່ນບໍ່? ຈັ່ງວ່າທຳມະດາແຫຼະ ພໍດີ ບາງທີມັນຊິໂອເຄ. ຈັກວ່າລາວບໍ່ເອົາດອກ ຄັນວ່າມີເຮັດກໍໄດ້ ລາວຊິຢ່າແຫຼະ ຮະ. ເອົາແລ້ວ ຄັນມີກໍເຮັດຕໍ່ ແມ່ນບໍ່? ຄັນມີກໍເຮັດຕໍ່ເນາະ. ໂອ້ ຢ້ານວ່າຊິຢ່າແຫຼະເນາະ. ນີ້ແຫຼະພີ່ນ້ອງເນາະ ບໍ່ຈິດວ່າໂອເຄຢູ່ ຄັນວ່າຢູ່ນີ້ນະ ຢູ່ໃນນີ້ກະ ອັນນີ້ຄືເຮົາເຮັດໄປຕາມອັນນັ້ນຊື່ໆ ພີ່ນ້ອງເອີຍເນາະ ຕາມບໍ່ມີຫັ້ນນະ ເຮັດຕາມບໍ່ມີ. ໂອ້ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ນັ້ນແຫຼະ ຫາກລາວກະຈັກອັນໃດຊິຂາຍຂອງ ຈັກອັນໃດປູກຜັກນຳແດ່ນະ ເບິ່ງຄັກແລ້ວນີ້ເນາະ. ແມ່ນ. ບັກຖົ່ວລາວເປັນເພຍ ເດີ່ນເຮືອນເດີ່ນຊານລາວບໍ່ໄດ້ຈົ່ງໄວ້ໃຫ້ວ່າງເລີຍພີ່ນ້ອງ. ເຮີ້ຍ ເອົາຊິເພິ່ນເນາະເຮີ້ຍ. ໂອ້ຍ ລາວບໍ່ຈັກດອກນີ້ເນາະ. ວ່າດອກ ນີ້ນະພີ່ນ້ອງເອີຍເນາະ ລາວບໍ່ຈັກດອກ. ໂອ້ ເລາະເບິ່ງກ່ອນພີ່ນ້ອງ. ໝາກຖົ່ວພຸ້ນ ລາວບໍ່ໃຫ້ດອກໝາກຖົ່ວ. ໝາກທຸ່ງໝາກຖົ່ວພີ່ນ້ອງເນາະ ພືດຜັກ. ໂອ້ຍ ບໍ່ໄດ້ຂາຍກໍໃຫ້ຄົນມາ ຄົນໃນບ້ານນີ້ແຫຼະມາຊື້ເນາະ. ກັບສິ່ງທີ່ສຳຄັນເຮົາບໍ່ໄດ້ຊື້ເຂົາພີ່ນ້ອງ. ເຮົາລາວຮູ້ຢູ່ໃດເບິ່ງຄັກແລ້ວເນາະ. ຜູ້ມັນແກ້ວ ໂອ້ ຄັກຢູ່ພຸ້ນ ລະຂຸດຂຸມຫັ້ນນະ ບ່ອນຈູດຂອງຂີ້ເຫຍື້ອ. ໂອເຄ ງາມຫຼາຍ ງາມຫຼາຍ ເຂົ້າທ່າ ເຂົ້າທ່າ. ມີຄົບເດ້. ໂອເຄຢູ່ພີ່ນ້ອງ. ຮະ ອັນໃດກໍ ຜັກຫອມ. ຜັກຫອມເນາະ. ຫອມ ຜັກຫອມ ຜັກຫອມພີ່ນ້ອງເອີຍ ຜັກຫອມ. ແຕ່ວ່າ FC ຢູ່ທາງຝັ່ງໄທເພິ່ນຊິວ່າຫຍັງ? ຊີ. ຜັກຊີບໍ່? ແມ່ນ. ຜັກຊີບໍ່? ບ້ານບໍ່ຈິດເອີ້ນຜັກຫອມ ຫອມປ້ອມພີ່ນ້ອງເນາະ. ຜັກຊີໄທເນາະ. ເອົາພີ່ນ້ອງເອີຍເນາະ ຊິ ຊິປະມານນີ້ ປະມານນີ້ແຫຼະ. ລູກໄຫ້ພີ່ນ້ອງເອີຍເນາະ ລູກໄຫ້ແດ່. ອັນນີ້ກໍມາແຕ່ເຮືອນປູ່ພີ່ນ້ອງເອີຍເນາະ. ແມ່ນ. ມາແຕ່ເຮືອນປູ່ ແລ້ວກໍເລີຍມາທາງພີ້ເລີຍ. ແມ່ນ ຢຸດງານຕັ້ງແຕ່ມື້ວານນີ້ບໍ່ຈິດນະ. ມື້ອື່ນນະ ທາງບໍ່ຈິດຊິອອກໄປວຽກນີ້ໄດ້ແຕ່ຕອນເຊົ້າ ປະມານ 4 ໂມງ 3 ໂມງນີ້ໃຫ້ເດີນທາງມາ. ໄດ້ນະ ນີ້ ຕຳບັກຫຸ່ງໃສ ມີບໍ່? ເອີ ເອົາບັກຫຸ່ງອີກຕິພີ່ນ້ອງເອີຍ. ເຮັດຢູ່ເຮັດກິນຊ່ອຍເພິ່ນຫັ້ນແຫຼະ. ເອີ ແມ່ນຫັ້ນແຫຼະ. ເປັນເຂີຍເພິ່ນນຳແດ່ ແລ້ວກໍເປັນບຸນປູ່ນຳແດ່. ໂດຍ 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 ເອົາ ເອົາ ເອົາ. ແມ່ລູກກໍໃຫ້. ເອີ ເອີ ເອົາລູກກ່ອນບໍ່? ເຈົ້າກໍໄດ້ລູກກໍໄດ້ເນາະ. ໂອ້ຍ ຄຽດຈະໃຫ້ແທ້ລູກກໍໄດ້ເນາະ. ເບິ່ງກ່ອນພີ່ນ້ອງເນາະ. ບໍ່ສະບາຍເດ້ພີ່ນ້ອງ ປົກກະຕິແຫຼະ. ເບິ່ງກ່ອນ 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 ເປັນໃດ ສູງບໍ່ ສູງບໍ່? ຮຶບ ຮຶບ ຮຶບ. ຮອດຢູ່ບໍ່? ເຖິງຢູ່ບໍ່ລະ? ຮຶບ. ຍັງໜ້ອຍເດີ. ໂອ້ຍ ເຮັດໄດນີ້ ເບິ່ງດູ ຈະບໍ່ເຖິງບໍ່? ຫຼັບຕາເດີ. ໄດ້ບໍ່? ໄດ້ ໄດ້ບໍ່? ໄດ້. ອີກອັນໜຶ່ງ. ຮະ? ອີກໜ້ອຍໜຶ່ງ. ເບິ່ງເດີ ອັນນີ້ໃຫ້ໃຜນີ້? ໃຫ້ຂ້ອຍນີ້. ເອີ ໃຫ້ໜ່ວຍດຽວກໍໄດ້ມັ້ງ ປ່ອຍຈົ່ງໄວ້ໃຫ້ຄົນມາຊື້. ເອີ ເພາະວ່າເປັນຫຍັງໜ່ວຍດຽວຫັ້ນແຫຼະ. ເອົາໂລດ. ຮະ? ເອົາໂລດ. ເອົາແລ້ວ. ຂ້ອຍເອົາຕົວນ້ອຍພຸ້ນ ເອົາຕົວນ້ອຍພຸ້ນ. ເຮົາກໍຢາກໄດ້ຢູ່ ເຮົາເວົ້າແບບງ່າຍໆ. ເວົ້າໃດກໍໄດ້. ຂ້ອຍໄດ້ແລ້ວແລ້ວ. ເອີ ເຂົາເວົ້າແບບມາລະຍາດຢູ່ ເຂົາເນາະ. ແຕ່ກໍຢາກໄດ້ຢູ່ເນາະ. ນີ້ຢາກໄດ້ບໍ່ຕົ້ນນີ້ຕິ? ໄປປູກໃສ່ໜ້າບ້ານບໍ່? ເຈົ້າຂີ້ຄ້ານຫັ້ນແຫຼະ. ເອີ ເອົາ ພີ່ນ້ອງເດີເນາະ ເອົາ ຂອບມົກຂອບໃຈຫຼາຍໆ ຂອບມົກຂອບໃຈຫຼາຍ ສາວແຕ໋ວເອີຍເນາະ. ມື້ໜ້າຜູ້ໃດ ສາວແຕ໋ວ ຈັກເດືອນໃດໄດ້ບັດຊິມາຢ້ຽມ? ເວົ້າເດືອນນັ້ນເນາະ. ເບິ່ງລູກຊາຍກ່ອນເນາະ. ເອົາ ມະເຂືອມາແຕ່ໃສຊັ້ນນີ້? ໂອ້ ປູກເອງອີກເດ້ນີ້. ເອີ ມະເຂືອຫຍັງອັນນີ້? ໂອ້ ໂຕນັ້ນສາມີນາ ເອົາແນ່ ໝາກກ້ຽງ ໝາກເປີ້ນນະ ໝາກເປີ້ນນະ. ໂອ້ ແກງໜໍ່ໄມ້ເນາະ ບໍ່ຈິດ. ຮະ? ແກງໜໍ່ໄມ້ເນາະ. ມະເຂືອເປັນຫຍັງນີ້? ມະເຂືອ ເຂືອເປາະບໍ່? ແມ່ນ. ບໍ່ແມ່ນມະເຂືອເປາະ ມະເຂືອຂາວໆນີ້ເນາະ. ມະເຂືອນີ້ນະ. ໂອ້ ອີ່ຫຍັງກໍບໍ່ແພ້ຄົນລຸເນາະ ພີ່ນ້ອງເນາະ. ເຮັດຫຍັງກໍໄດ້ ເຮັດຫຍັງອີກນະ? ເອີ ມາລ້າງກ່ອນນະ ກິນກໍໄດ້. ເອີ ໃຫ້ຊະເນາະ. ເອີ ເດີ ໄດ້ຂອງຕ້ອນນຳແດ່ພີ່ນ້ອງເດີເນາະ. ມາເຮືອນສາວແຕ໋ວມື້ນີ້ ຂອງຕິດໄມ້ຕິດມືວ່າຊັ້ນ. ເອີ ໄດ້ມະເຂືອກັບໝາກຫຸ່ງພີ່ນ້ອງເນາະ. ມະເຂືອນ້ອຍໆເນາະ. ພໍດີກິນ ພໍດີກິນ ກິນກັບລາບຊີ້ນພ້ອມຫັ້ນແຫຼະພີ່ນ້ອງເອີຍ. ເອົາ ດຽວຊິແວະໄປຫາທັງລູກສາວນ້ຳຝົນເພິ່ນນຳແດ່ ແລ້ວກໍແວະຫາແມ່ຕູ້ລາວຫັ້ນແຫຼະ. ບໍ່ໄດ້ມາເຫິງນະ ບໍ່ໄດ້ມາເຫິງນະ ມາຢ້ຽມມາຢາມກັນກ່ອນວ່າຊັ້ນນະ ພີ່ນ້ອງເອີຍເນາະ. ວ່າຊິເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່ເນາະ ລ້ຽງລູກລ້ຽງຫຼານເມື່ອຍບໍ່ຫັ້ນນະ ພີ່ນ້ອງເອີຍ. ຄົນເຖົ້າລ້ຽງລູກລ້ຽງ ແມ່ນ ຄົນເຖົ້າລ້ຽງລູກລ້ຽງຫຼານ ກະຊິປະມານນີ້ແຫຼະພີ່ນ້ອງເນາະ. ທາງບ່າວຈິດເອງກໍໄດ້ ກະຊິໄດ້ຈົບຄລິບກ່ອນ. ທາງສາວແຕ໋ວລາວຄາລູກນ້ອຍພີ່ນ້ອງເອີຍເນາະ. ກາບຂໍໂທດຂໍອະໄພ FC ຫຼາຍໆ. ໄປຊັ້ນ ສຳລັບຄລິບນີ້ກໍໄດ້ ເອົາ ຂໍຄຳວ່າສະບາຍດີ ສະບາຍດີ ສະບາຍດີ.